ວ່າຄືຫຼານເຈົ້າແທ້ໆພັດສອງຄົນ ບັດຄືນ້ອງລົດຈະນານີ້ພັດບໍ່ແມ່ນຫຼານແທ້ໆຂອງເຈົ້າ. ແມ່ນ ແລະບັດນີ້ແຫຼະ ເຖິງເທື່ອຜູ້ໃຫຍ່ເພິ່ນຊ່ວຍມາແຫຼະ ໄປ ຄັນວ່າລູກກໍລູກ ລູກຫັ້ນເດ້. ຖ້າວ່າພໍ່ໜ້າກໍວ່າຊ່ຳພໍ່ຄິງ ກໍວ່າແມ່ນ ກໍເພິ່ນລ້ຽງມາແຕ່ນ້ອຍ ຕັ້ງແຕ່ນ້ອຍ ອັນນີ້ກໍໄດ້. ໂອ້ ລູກຊາຍນະລ້ຽງມາແຕ່ນ້ອຍ. ເຈົ້າກໍແພງຄືຫຼານແທ້ໆນີ້ບໍ່ ຜູ້ນີ້? ແພງຄືກັນ ລູກຫຼານຕົວເອງຫັ້ນ ຊິວ່າໄດ້ ຊັ້ນພໍ່ເອົາ ແລ້ວກໍຊ່ຳວ່າລູກ ລູກຫັ້ນແຫຼະ. ໂອ້ ເຮົາຢ້ານວ່າພາຍພາກໜ້າແຫຼະ ໂອ້ຍ ເຈົ້າບໍ່ແມ່ນຫຼານຂ້ອຍ ບໍ່ໃຫ້ຢູ່ນຳດອກຊີ້ນະ. ໂອ້ຍ ຄົນບໍ່ວ່າແນວນັ້ນດອກ. ໂອ້ຍ ຊັ້ນນີ້ນຳຊິໄດ້ຢູ່ບໍ່? ກໍໃຫ້ເຂົາທັງສາມຄົນໃຫ້ມີສິດໝົດ. ໂອ້ ຫຼາຍໆ ໃຫ້ເຈົ້າມີນ້ຳຈິດນ້ຳໃຈກັບລູກກັບຫຼານ. ໂດຍ ໃຫ້ເຈົ້າຢູ່ດີມີແຮງ ໃຫ້ດີຕໍ່ໄປແມ່ເອີຍ. ບຸນຄ້ຳນຳຊູເຈົ້າ ເຮົາກໍນັບຖືຄືເກົ່າ ເຮົາບໍ່ເຄີຍປະໝາດເຈົ້າຈັກເທື່ອ ເຮົາກໍນັບຖືເປັນແມ່ເປັນພໍ່ສະເໝີ. ລາວແບບດີໃຈນະພີ່. ໂອ້ຍ ກັ້ນໄຫ້ ເອົາກອດເອົາລູກສາວນີ້ ແມ່ໄຫ້. ໂອ້ຍ ເອົາ ກັ້ນໄຫ້ພີ່ນ້ອງ ນ້ຳຕາເກີບໜ່ວຍ. ນ້ຳຕາແຫ່ງຄວາມດີໃຈພີ່ນ້ອງ. ແມ່ຍ່າກະ ດາວນ້ອງເພິ່ນເວົ້າບໍ່ອອກ. ທັງທີ່ບາງຊິແມ່ບຸນຊິຖາມ ທີ່ເຈົ້າໄຫ້ ເຈົ້າຄິດວ່າແມ່ຍ່ານີ້ ທັງທີ່ເຮົາບໍ່ແມ່ນຫຼານ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມເດີພີ່ນ້ອງເດີ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງເອີຍ ກໍຍັງຢູ່ນີ້ແຫຼະ ຂ້າງເຮືອນນ້ອງລົດຈະນານີ້ແຫຼະເນາະ. ມາຫາທາງນ້ອງລົດຈະນາພີ່ນ້ອງເອີຍ ທີ່ນ້ອງເພິ່ນເປັນໂລກກຳພ້າເນາະ. ຕັ້ງແຕ່ທີ່ສາວບຸນເຂົ້າມາຫານ້ອງເພິ່ນ ກະມື້ນີ້ເປັນມື້ທີສີ່ພີ່ນ້ອງ. ເຊົ້ານີ້ກໍແຈ້ງໄປແລ້ວເລື່ອງນ້ຳເລື່ອງໃນເນາະ ກໍດີໃຈນຳນ້ອງ ທີ່ມີຜູ້ໃຫຍ່ໃຈດີເພິ່ນເມດຕາສົງສານເນາະ. ດີໃຈນຳທາງນ້ອງລົດຈະນາ ມີຂ່າວດີເຂົ້າມາເລື້ອຍໆ ພີ່ນ້ອງເອີຍ ກໍດີໃຈນຳລາວເນາະ. ກໍຂອບຄຸນທາງຜູ້ໃຫຍ່ໃຈດີທຸກທ່ານ ທີ່ເມດຕາສົງສານທາງຄອບຄົວນ້ອງລົດຈະນາ. ມື້ນີ້ພີ່ນ້ອງເອີຍ ທາງສາວບຸນກະມີຂ່າວດີຢູ່ເບິດມື້ພີ່ນ້ອງ ກັບນ້ອງລົດຈະນານີ້ເນາະ. ກໍຖືວ່ານ້ອງລົດຈະນານີ້ພີ່ນ້ອງເອີຍ ເຮືອນຊານຂອງເພິ່ນກໍຄືທີ່ເຮົາທີ່ເຫັນຫັ້ນແຫຼະ ເຊຕະເຢະຢູ່ຫັ້ນແຫຼະພີ່ນ້ອງເອີຍ. ສ່ວນຫ້ອງນ້ຳກໍບໍ່ມີ ໃຊ້ຫ້ອງນ້ຳທຳມະຊາດ ຫຼືວ່າປ່າຫັ້ນແຫຼະ ແລ້ວກໍໄຟກໍໃຊ້ນຳແມ່ຍ່າ ນ້ຳກໍໃຊ້ນຳແມ່ຍ່າເນາະ. ສ່ວນນ້ຳນີ້ກໍຍັງດີທີ່ວ່າມີຂ່າວດີເຂົ້າມາແລ້ວພີ່ນ້ອງເອີຍ. ຄອບຄົວຂອງນ້ອງນີ້ຍັງຂາດເຂີນຫຼາຍຢ່າງຫຼາຍແນວ ທັງຂາດເຂີນທັງຫຼາຍຢ່າງຫຼາຍແນວ. ກ່ອນເຮົາຊິທຳອີ່ຫຍັງເຮັດອີ່ຫຍັງພີ່ນ້ອງ ມື້ນີ້ ມື້ເຊົ້ານີ້ເຮົາກໍຖາມແລ້ວເລື່ອງດິນດອນຕອນຫຍ້າກັບທາງແມ່ຍ່າເພິ່ນເນາະ. ຫຼັງຈາກທີ່ເຮົາໄດ້ຮູ້ວ່ານ້ອງລົດຈະນານີ້ມີພໍ່ຄົນລະຄົນກັບນ້ອງສອງຄົນນັ້ນ ຫຼັງຈາກທີ່ເຮົາຮູ້ແລ້ວເນາະ ເຮົາກໍເລີຍຢາກຖາມລາຍລະອຽດກັບແມ່ຍ່າເພິ່ນ ລະຫວ່າງນ້ອງລົດຈະນານີ້ ບໍ່ແມ່ນຫຼານແທ້ໆຂອງແມ່ຍ່າ ເຮົາກໍເລີຍຢາກຖາມເລື່ອງດິນດອນຕອນຫຍ້າໃໝ່ ຊິເປັນຈັ່ງໃດ. ຫຼັງຈາກນັ້ນພີ່ນ້ອງເນາະ ຫຼັງຈາກທີ່ເຮົາຖາມແລ້ວວ່າແມ່ຍ່າເພິ່ນຊິເວົ້າຈັ່ງໃດ ເຮົາກໍເລີຍຊິແຈ້ງຂ່າວດີໄປເລີຍນະທຸກຄົນ ວ່າຂ່າວດີຫຍັງ ຕິດຕາມຖ້າໄປຟັງນຳກັນພີ່ນ້ອງ. ແລ້ວກໍຊິໄປຖາມທາງແມ່ຍ່ານ້ອງລົດຈະນານຳວ່າ ເພິ່ນຊິເຮັດຈັ່ງໃດເລື່ອງດິນດອນຕອນຫຍ້າເນາະ. ຖ້າເຮົາລົມກັນແລ້ວແລ້ວ ເຮົາຈັ່ງຊິແຈ້ງຂ່າວດີພີ່ນ້ອງ ຖ້າໄປຟັງນຳກັນເດີເນາະ ວ່າທາງນ້ອງລົດຈະນານີ້ຊິເປັນຈັ່ງໃດ ທາງແມ່ຍ່ານີ້ຊິວ່າຈັ່ງໃດ ແລ້ວກະວ່າຂ່າວດີຫຍັງກ່ຽວກັບນ້ອງລົດຈະນາເນາະ. ຂອບຄຸນທາງຜູ້ໃຫຍ່ເນາະ ທີ່ໃຫ້ສາວບຸນເປັນສະພານບຸນໃຫ້ ຂອບບຸນຂອບຄຸນຫຼາຍໆເດີ ໃຫ້ບຸນຄ້ຳນຳສູ່ເນາະ. ຂອບຄຸນ FC ທຸກຄົນນຳ ທີ່ຄອຍຕິດຕາມ ແລ້ວກະໃຫ້ກຳລັງໃຈເນາະ ບໍ່ວ່າ FC ເກົ່າ FC ໃໝ່ພີ່ນ້ອງເອີຍ. ຂອບຄຸນເບິດທຸກຜູ້ທຸກຄົນເນາະ. ໄປ ດຽວເຂົ້າໄປຫາເພິ່ນພີ່ນ້ອງເອີຍ. ເຈັບບໍ່ ເຈົ້າຫາບນ້ຳບໍ່ປ່ຽນເບື້ອງອີ່ຫຼ້າ. ໂອ້ຍ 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 ລອດບໍ່ເດ້ບາດນີ້. ກວນ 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 ລອດບໍ່ອີ່ຫຼ້າ ໄຫວບໍ່ ໄຫວບໍ່ ໄຫວບໍ່. ໂອ້ຍ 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 ພີ່ນ້ອງເອີຍ ເບິ່ງແນ່ ໂອ້ຍ ລອດບໍ່ເດ້ວ່າຊັ້ນ. ເຈົ້າຄືບໍ່ຮຽນປ່ຽນບ່າລູກ? ປ່ຽນບໍ່ໄດ້ ປ່ຽນບໍ່ໄດ້. ມີແຕ່ເບິ່ງຄູ່ເບິ່ງສາຍຫາບບໍ່ໄດ້. ເອີ ລະວັງຫູຄຸຫຼຸດເດີ ມັນຊິຫຼຸດແຫຼະຫະ. ເມື່ອຍກະເຊົາກ່ອນນີ້ຫຼະເອີຍ. ເພິ່ນຕັກນ້ຳເດີ ລະວັງເດີ ເວລາເຈົ້າຊິຫາບຂຶ້ນຫັ້ນເດີ. ໂອ້ໂຫ ຄືບໍ່ຖືເກີບ. ໂອ້ຍ ເພິ່ນຕັກນ້ຳບໍ່ຖືຮອດເກີບ. ໄປຕັກຢູ່ໃສນີ້ ເຮືອນແມ່ເຖົ້າ? ໂດຍ ເປັນຈັ່ງໃດຄືເອີ້ນແມ່ເຖົ້າ ຍ່າຄືເອີ້ນແມ່ເຖົ້າ? ຫຶ? ເພິ່ນແມ່ພາເອີ້ນບໍ່? ໂດຍ ສະບາຍດີ ສະບາຍດີ. ອາບແລ້ວນ້ຳຫາ ມັນຮ້ອນ. ໄປນະແມ່ ໄປຊ່ວຍໜ້າໄປ ມັນມີແຮງ. ເອົ້າ ພີ່ນ້ອງເນາະ ໂອ້ ຕົ້ນໝາກມ່ວງອີ່ຫຍັງເດ້ ອັນນີ້ຄືຄັກແທ້ ອັນນີ້ພີ່ນ້ອງ. ເອົ້າ ພີ່ນ້ອງກໍມາພໍ້ກັນ ສະບາຍດີ ໂອ້ຍ ສະບາຍ. ໂອ້ ມື້ນີ້ໃສ່ສີຟ້າຄືກັນ ທັງແມ່ທັງລູກມື້ນີ້. ເພິ່ນຫາບນ້ຳເກືອບລົ້ມກີ້ນີ້ ຄັນບໍ່ຄາເກືອບແມ່ນລົ້ມ. ໂອ້ຍ ໄຫວ ບໍ່ລອດ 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 ເພິ່ນວ່າ. ບໍ່ເຄີຍຕັກນ້ຳຕິ ໂຕຈະເອົາເຕັມແດ່. ບໍ່ເຄີຍຕັກນ້ຳ ນານໆ ທີ່ຈະໄດ້ຕັກທີໜຶ່ງ. ຄືວ່າມື້ເຊົ້ານີ້ພີ່ນ້ອງເນາະ ເຮົາໄດ້ແຈ້ງຂ່າວດີວ່າຊິເຈາະນ້ຳໃຫ້ເພິ່ນ. ບັດນີ້ກະຊິເຈາະໝ່ອງໃດເຈົ້ານະ? ກະໄວ້ແລ້ວບໍ່? ເລືອກໄວ້ແລ້ວ? ຄິດໃນໃຈນີ້ໝ່ອງໃດ? ກະ ຜູ້ທາງແມ່ຍ່າ ລຸກຂຶ້ນມາເດີແມ່ຍ່າ ສະບາຍດີເດີ. ຢາກເຈາະທາງໜ້າແຫຼະ ວ່າຄືວ່າຊິມີແດ່ ທາງໜ້າ. ໂດຍ ກະໄວ້ ໂດຍ ກະຂ້າງຫຼັງຫາ ມັນຄືຊິສູງຄືວ່າ. ທາງຫຼັງສູງ ຄືຈະເຈາະທາງໜ້າ. ໂດຍ ແບບເຈາະນີ້ກະປະມານທາງພີ້ບໍ່? ໄປຍ່າງມາພີ້ດູ. ກະທາງພີ້ ໂດຍ ກະໃນໃຈຫັ້ນຫາໄວ້ໃຫ້ເພິ່ນນັ້ນ. ກະວ່າຢາກເຈາະທາງໜ້າວັງຫັ້ນແຫຼະ ທາງເຂົ້າວັງຫັ້ນນະ. ຄືວ່າຊິຢາກມີແດ່ທາງນັ້ນ ຄັນທາງນີ້ມັນສູງ ຫຼືວ່າແນວໃດ. ແລ້ວກະບໍ່ຮູ້ຄືກັນ. ສະບາຍດີເດີທາງແມ່ຍ່າເດີ. ເອົາ ອີຫຼ້າໝາກແຕງອະ. ເອົາ ອັນນີ້ຄືໃຫ້ທາງແມ່ຍ່າເດີນີ້. ເອົາ ຝາກເຈົ້າ. ໂດຍ ໂອ້ຍ ບໍ່ໄຫວ ເຮົາກໍຢ່າ ຢູ່ດີມີແຮງເດີ. ໂດຍ ໂດຍ ເອົາໝາກແຕງມາຝາກຜູ້ເຖົ້າພີ່ນ້ອງເອີຍເນາະ. ເອົາ ຄືວ່າມື້ນີ້ ໂດຍ ຄືວ່າມື້ນີ້ເນາະ ທັງແມ່ນ້ອງລົດເດີນຍ່າງ ພາກັນຍ່າງ ເຮົາຊິນັ່ງໝ່ອງໃດເນາະ? ຊິເຈາະນ້ຳໃຫ້ເພິ່ນວ່າ. ເບິ່ງ ເຈາະ ເຈາະ ເບິ່ງ ເບິ່ງ ເຈາະທາງໃດທາງນັ້ນ ແລ້ວມັນຄືຢູ່ວ່າເຮົາໄດ້ປູກຜັກປູກຫຍ້ານີ້. ເບິ່ງ ເອົ້າ ນັ່ງນີ້ກ່ອນພີ່ນ້ອງເອີຍ. ປູກຜັກປູກຫຍ້າ ທາງໂພນບໍ່ໄດ້ ມັນຈະຕາຍ ປູກໝາກເຜັດໝາກຂາມ. ໂດຍ ເຈາະໃສ່ກະເຈາະ ຄະແນນໄດ້ເນາະ. ນັ້ນແຫຼະເຈົ້າ ບໍ່ຮູ້ວ່າສາຍມັນແຮງ ເຮົາວ່າ. ເອົ້າ ພີ່ນ້ອງເອີຍເນາະ ມື້ນີ້ ມື້ເຊົ້ານີ້ເຮົາໄດ້ລົມກັບທາງແມ່ຍ່າເພິ່ນ ຖາມເລື່ອງດິນດອນຕອນຫຍ້ານີ້ແຫຼະ ແລ້ວກໍວ່າມີຂ່າວດີຊິເຈາະນ້ຳໃຫ້ລາວ ຊິເຈາະນ້ຳໃຫ້ລາວ ມີຜູ້ໃຫຍ່ໃຈດີຊິເຈາະນ້ຳໃຫ້ ກໍເລີຍບອກເພິ່ນວ່າໃຫ້ຊອກຫານ້ຳ ວ່າກະມີໝ່ອງໃດຫານ້ຳໄດ້. ບັດນີ້ລົດເຈາະເຂົາຫັ້ນແຫຼະ ມີບໍ່ຄົນນຳບ້ານນີ້ລົດເຈາະແມ່ເຖົ້າ? ມີບໍ່? ບໍ່ຕິດຕໍ່ ບໍ່ໄດ້ຢູ່ເມືອງເຮັດໄດ້. ໂອ້ ຢູ່ໃນເມືອງບໍ່? ໂດຍ ໂດຍ ເພິ່ນມາເຈາະເຮືອນເຈົ້າກະຢູ່ໃນເມືອງເພິ່ນບໍ່ມາເຈາະ? ແມ່ນ ຢູ່ເມືອງຊົນ. ໂອ້ ໂດຍ ໂດຍ ໂດຍ. ບໍ່ແພງ ຕະກີ້ 7000. ຕະກີ້ນະແພງ. ບໍ່ແພງປານໃດ ຕະກີ້ ດຽວນີ້ຍັງມັນແພງ ຍັງເປັນໝື່ນ ຖ້າມັນວ່າເລິກນະ. ໂອ້ ໂດຍ ດຽວເຮົາກໍຕ້ອງລົມກັນກ່ອນພີ່ນ້ອງ ເຮົາບໍ່ຮູ້ດອກເທົ່າໃດເນາະ ຄັນເຮົາຊິເວົ້າໄປກ່ອນກໍບໍ່ໄດ້. ແນວນີ້ເນາະ ກໍເຮົາຊິເອີ້ນທາງແມ່ຍ່າເພິ່ນມາລົມນຳ ມື້ເຊົ້ານີ້ກໍລົມນຳລາວຢູ່ ເບິ່ງເດີ ຂໍອັນເອົາໄມໃສ່ແມ່ຍ່າກ່ອນ ຄາວໜຶ່ງເດີແມ່ຍ່າເດີ ຂໍອະນຸຍາດເດີ ເຮົາຢາກລົມນຳເຈົ້າແນວນີ້ເນາະ ຄືທາງ ສົມມຸດວ່າເນາະ ຄືເຈົ້າວ່າດິນດອນນີ້ເປັນຊື່ຂອງລູກຊາຍເຈົ້າເນາະ ວ່າໃຫ້ລູກໃຫ້ຫຼານ. ແມ່ນ. ບັດນີ້ນະ ເຮົາກໍເລີຍຢາກຖາມອີກວ່າ ໃນເມື່ອເຮົາຫາກໍຮູ້ເນາະວ່ານ້ອງລົດຈະນານີ້ ລູກຄົນລະພໍ່. ຄົນລະພໍ່ ແລ້ວຈະມອບໃຫ້ລູກໃຫ້ຫຼານສອງ ກໍອີງຕາມແມ່ເຂົາ ຄັນແມ່ເຂົາໃຫ້ກໍໃຫ້ຢູ່ກໍຢູ່ ກໍບໍ່ໄດ້ຕິໄດ້ຕຽນລູກຫຼານ. ໂອ້ ຜູ້ໃດກໍເອງ ກໍຊ່ຳວ່າລູກເອງ ກໍວ່າແມ່ນ ຫຼານຢູ່ນຳກໍແພງໝົດຄູ່ຄົນນັ້ນນະ. ລູກຫຼານ ອີງຕາມແຕ່ແມ່ວ່າເຂົາວ່າ ລູກເອີຍ ປູເຮືອນຊານນີ້ກໍໃຫ້ຕາມແຕ່ແມ່ເຂົາ. ໂອ້ ກໍບໍ່ໄດ້ຂີນຂັດແນວໃດດອກ. ຢ້ານແນວນີ້ເນາະ ຟັງເຮົາເວົ້າເດີ ສົມມຸດວ່າເຮົາຄິດວ່າ ຢ້ານວ່າທາງຜູ້ໃຫຍ່ເພິ່ນວ່າ ຄືຫຼານເຈົ້າແທ້ໆ ພັດສອງຄົນ ບັດຄືນ້ອງລົດຈະນານີ້ພັດບໍ່ແມ່ນຫຼານແທ້ໆຂອງເຈົ້າ. ແມ່ນ. ແລະບັດນີ້ແຫຼະ ເຖິງເທື່ອຜູ້ໃຫຍ່ເພິ່ນຊ່ວຍມາແຫຼະ ບັດຄືຈຸດປະສົງທີ່ເພິ່ນຊ່ວຍນີ້ ເພິ່ນກະວ່າຂຶ້ນຊື່ຄືນ້ອງລົດຈະນາເນາະ ທີ່ວ່ານຳພາທີ່ຜູ້ເພິ່ນໃຈບຸນມາຊ່ວຍນີ້ນະ. ແມ່ນ ແມ່ນ. ບັດນີ້ແຫຼະເຂົ້າມານຳກັນແລ້ວກະແມ່ນຢູ່ ເດັກນ້ອຍນ້ອງເຂົ້າມານຳກັນກະແມ່ນຢູ່ ບັດນີ້ພັດລູກຄົນລະພໍ່ ບັດນີ້ຫັ້ນນະ. ແມ່ນ. ຄັນວ່າເພິ່ນຊ່ວຍເຫຼືອມາເນາະ ດຽວກັນ ກໍຄັນວ່າແມ່ຍ່າເວົ້າເນາະ ຢືນຢັນວ່າຖິ້ມສິດໃຫ້ແມ່ ແບບຊີ້ບໍ່? ເຈົ້າຄິດເຈົ້ານະ ແລ້ວແຕ່ແມ່ຊິໃຫ້ລູກຊີ້ບໍ່? ແມ່ນ ເອົາແຕ່ແມ່ຊິໃຫ້ ຄັນວ່າລູກກໍລູກ ລູກຫັ້ນເດ້. ຊ່ຳວ່າພໍ່ໜ້າກໍວ່າຊ່ຳພໍ່ຄິງ ກໍວ່າແມ່ນ ກໍເພິ່ນລ້ຽງມາແຕ່ນ້ອຍ ຕັ້ງແຕ່ນ້ອຍ ອັນນີ້ກໍໄດ້. ໂອ້ ລູກຊາຍນະລ້ຽງມາແຕ່ນ້ອຍ. ເຈົ້າກໍແພງຄືຫຼານແທ້ໆນີ້ບໍ່? ຜູ້ນີ້ ແພງຄືກັນຫັ້ນແຫຼະ ວ່າຫຼານ ຊິວ່າໄດ້ຊັ້ນ ລູກເພື່ອນກໍລູກຫຼານຕົວເອງ ຊິວ່າໄດ້ຊັ້ນ ພໍ່ເອົາແລ້ວກໍຊ່ຳວ່າລູກ ລູກຫັ້ນແຫຼະ. ໂອ້ ເຮົາຢ້ານວ່າພາຍພາກໜ້າແຫຼະ ໂອ້ຍ ເຈົ້າບໍ່ແມ່ນຫຼານຂ້ອຍ ບໍ່ໃຫ້ຢູ່ນຳດອກຊີ້ນະ. ໂອ້ຍ ຄົນບໍ່ວ່າແນວນັ້ນດອກ ໂອ້ຍ ແມ່ກໍບໍ່ໃຈດຳເຖິງປານນັ້ນດອກ ແມ່ກໍໄດ້. ສາທຸ ຄັນແນວນັ້ນ ກໍໄດ້. ໂດຍໆ ອີງຕາມແຕ່ວ່າລູກແມ່ເອງຫັ້ນໃຫ້ເຂົາປຸກເຮືອນປຸກຊານກໍແລ້ວແຕ່ລູກນະ. ແລ້ວແຕ່ ຄັນສົມມຸດເນາະ ອັນນີ້ເຮົາສົມມຸດເດີ ສົມມຸດວ່າມີຜູ້ໃຫຍ່ໃຈດີເພິ່ນມາປຸກເຮືອນໃຫ້ຊະໝ່ອງນີ້ ແມ່ນ ເຮືອນຫຼັງນີ້ນີ້ເພິ່ນໃຫ້ເຂົາຢູ່ ໃຫ້ຢູ່ນຳກັນ ແມ່ນ ຢູ່ນີ້ຢູ່ໄດ້ ແຕ່ຂາຍບໍ່ໄດ້ ຂາຍບໍ່ໄດ້ ແຕ່ເພິ່ນບໍ່ໃຫ້ຂາຍ ນັ້ນແຫຼະ ໃຫ້ມີຊື່ຊະ ຄືຊື່ລົດຈະນານີ້ແຫຼະ ນ້ອງຢູ່ນຳໄດ້ ແມ່ຢູ່ນຳໄດ້ ແຕ່ວ່າບໍ່ມີສິດຂາຍນີ້ ບໍ່ມີສິດຂາຍ ແຕ່ວ່າໃຫ້ປຸກນີ້ຂຶ້ນຊື່ນີ້ຄືຂຶ້ນໄດ້ ໄດ້ ແລະບໍ່ມີໃຜມີສິດທີ່ວ່າຊິມາໄລ່ໃຫ້ນ້ອງນີ້ໜີ. ແມ່ນ ເຂົ້າໃຈເນາະແມ່ຍ່າເນາະ ແມ່ນ ໂດຍ ເຮົາ ນີ້ເຮົາເວົ້າສົມມຸດເນາະ ຍັງບໍ່ໄດ້ວ່າຊິມີໃຜປຸກໃຫ້ດອກ ແບບວ່າສົມມຸດວ່າ ໂອ້ຍ ປຸກໝ່ອງເກົ່ານີ້ແຫຼະນີ້ ເປັນຊື່ນ້ອງລົດຈະນາ ຜູ້ໃຫຍ່ເພິ່ນປຸກໃຫ້ລົດຈະນານີ້ ແລະຢ້ານວ່າ ກໍໃຫ້ນ້ອງຢູ່ຊີ້ນະ ແຕ່ບໍ່ມີສິດຂາຍ ແມ່ນ ໃຫ້ລາວຢູ່ນຳກັນຊີ້ນະ ແມ່ນ ທາງແມ່ຍ່າກໍບໍ່ວ່າເນາະ ແມ່ນ ໂດຍ ອັນນີ້ກໍ ໃຫ້ເບິ່ງນ້ອງເບິ່ງນຸ່ງຫັ້ນແຫຼະ ເບິ່ງນຳກັນເນາະ ເພິ່ນໃຫ້ຢູ່ນຳກັນນີ້ນະ ແມ່ນ ສົມມຸດວ່າເພິ່ນເຮັດເຮືອນແປງເຮືອນໃຫ້ນີ້ ເອົ້າ ໃຫ້ຢູ່ນຳກັນເດີ ເອື້ອຍນ້ອງກັນນີ້ ກໍໃຫ້ຢູ່ນຳກັນແຫຼະ ບໍ່ໃຫ້ ບໍ່ໃຫ້ແຕກແຍກກັນ ແມ່ນ ບໍ່ໃຫ້ແຕກແຍກ ຫຼືວ່າກະຄັນສົມມຸດເນາະ ມີລູກມີຜົວໄປກະ ອັນນີ້ເຮົາກະບໍ່ຮູ້ອະນາຄົດຂ້າງໜ້າ ແມ່ນແຫຼະ ຄືແມ່ກະຄືໄດ້ຍິນແມ່ຍ່າເພິ່ນເວົ້າຊີ້ ເຮົາກະດີໃຈຫັ້ນນະ ຄັນຄືວ່າເຮັດມອບໃຫ້ເນາະ ສົມມຸດວ່າຄືມອບຊີ້ ຈັກຊິເຮັດມອບແບບໃດບາດນີ້ ສົມມຸດວ່າເພິ່ນໃບມອບນີ້ໃຫ້ມີຊື່ນ້ອງເພິ່ນຢູ່ນຳກະໄດ້ບໍ່? ສົມມຸດວ່າອັນຂຽນໃບມອບໃຫ້ຫຼານເນາະ ຄືວ່ານຸ່ນ ແລ້ວກະພົດຊີ້ ແລ້ວກະມີອັນນີ້ນຳຊີ້ໄດ້ຢູ່ບໍ່? ກໍໃຫ້ເຂົາທັງສາມຄົນໃຫ້ມີສິດໝົດ. ໂອ້ ຜູ້ນັ້ນກໍນ້ອງ ຜູ້ນີ້ກໍຫຼານ ໃຫ້ມີຊື່ນຳກັນ ມີຊື່ນຳກັນ ມີ ໂອ້ ສາມຄົນເຂົາໃຫ້ມີຊື່. ໂອ້ ມີຊື່ນຳກັນ ໂດຍ ອັນນີ້ກະເຮົານັບຖືໃຈເຈົ້າເດີ ທາງແມ່ຍ່າອີ່ຫຼ້າ ເຈົ້ານົບມືຂອບໃຈແມ່ຍ່າແດ່ລູກ ເຈົ້າຢ່າລືມບຸນຄຸນເພິ່ນ ເຈົ້າບໍ່ແມ່ນຫຼານເພິ່ນ ເພິ່ນກໍຍັງ ເຫັນບໍ່ ເພິ່ນດີນຳເຈົ້າ ມີຫຍັງໃຫ້ຮັກຍ່າ ໃຫ້ແບ່ງປັນຍ່າກິນເດີອີ່ຫຼ້າເດີ ເຈົ້ານະລູກຄົນລະພໍ່ ເຫັນບໍ່ລາວເວົ້ານີ້ ຄັນເຮັດຊື່ມອບໃຫ້ກໍໃຫ້ມີຊື່ເຈົ້ານຳ ໃຫ້ມີຊື່ນຳກັນ ລາວວ່າ ໃຫ້ປຸກເຮືອນປຸກຊານນຳກັນ ໂດຍ ແມ່ກໍບໍ່ໄດ້ວ່າແນວໃດດອກ ແມ່ຍ່າກໍໄດ້ ກໍໃຫ້ອາໄສລູກອາໄສຫຼານນັ້ນແຫຼະ ຢູ່ນຳພໍໄດ້ເບິ່ງແມ່ຍ່າກໍໄດ້ ໂດຍ ຄ່າໃຊ້ເຂົາ ເຂົາເບິ່ງເຂົາແຍງກໍຈະທຸກນະ ແມ່ກໍບໍ່ໄດ້ວ່າແນວໃດດອກ ຄັນສົມມຸດວ່າແມ່ວ່າ ໂອ້ຍ ລູກເອີຍ ມຶງປຸກເຮືອນຢູ່ນີ້ ນ້ອງຢູ່ຫັ້ນຢູ່ຫັ້ນເດີ ກໍແມ່ອີງຕາມແຕ່ແມ່ເຂົາເຈົ້າປັນໃຫ້. ໂອ້ ແລ້ວແຕ່ເນາະ ແລ້ວແຕ່ ເຖິງເທື່ອສົມມຸດລູກຊາຍລາວມາຫາຊີ້ກະແລ້ວແຕ່ແມ່ເຂົາ ແລ້ວແຕ່ແມ່ເຂົາ ນັ້ນກໍໄດ້. ຄັນສົມມຸດລູກຊາຍລາວມາບໍ່ມີໝ່ອງຢູ່ ແມ່ແບ່ງໃຫ້ ເຈົ້າກໍຊິໃຫ້ແບ່ງ. ອ້າວ ກໍໃຫ້ປຸກ ກໍແມ່ກໍບໍ່ໄດ້ຮ້າຍເຂົາ ເຮົາລູກ ເຮົາລູກ ໂດຍ ເຮົາຮັກລູກເຮົາກໍຄືກັນກັບລູກຮັກລູກເຂົາເອງຫັ້ນແຫຼ້ວ ເຂົາກໍໄດ້. ໂອ້ຍ ແມ່ຍ່າກໍຈັດວ່າໃຈດີແລ້ວ ເຈົ້າໄດ້ແມ່ຍ່າໃຈດີແລ້ວ ອັນນີ້ ຂ້ອຍກໍໄດ້ ຫາຍາກໄດ໋ ອັນນີ້ຫຼານເພິ່ນກໍສອງຄົນນີ້ ໂອ້ຍ ຜູ້ລາງຄົນຂ້ອຍບໍ່ໃຫ້ມີແລ້ວຊື່ຜູ້ນີ້ ຂ້ອຍໃຫ້ມີແຕ່ສອງຄົນນີ້ແຫຼະນີ້ ອັນນີ້ລາວຍັງໃຫ້ມີສິດນຳກັນ. ຫາຍາກແມ່ຍ່າໃຈງາມແນວນີ້ ໃຫ້ຮັກກັນແພງກັນແບບນີ້ຕະຫຼອດໄປເດີອີ່ຫຼ້າ ໃຫ້ຮັກແມ່ຍ່າຫຼາຍໆເດີ ລາວເຖົ້າແລ້ວເດີ. ເນາະ FC ເພິ່ນໄດ້ຍິນຊີ້ເພິ່ນກໍຊິເອົາແນວນີ້ ຄັນຈະເວົ້າແນວນີ້ເດີແມ່ຍ່າ ເຮົາຊິຊື້ໃບອັນດຽວອັນມອບມາ ແລ້ວກໍໃຫ້ຂຽນ ແລ້ວໃຫ້ມີຊື່ເຂົາແຫຼະ ນຳກັນເນາະ ໃຫ້ມີສິດນຳກັນເນາະແມ່ຍ່າເນາະ ມີສິດນຳກັນ ຕິງແຕ່ແມ່ເຂົາ. ໂອ້ ໂດຍ ເຂົາມອບໃຫ້ເຂົາແລ້ວກໍແລ້ວແຕ່ຫັ້ນນະ. ໂດຍ ໂດຍ ກໍບໍ່ໄດ້ວ່າແນວໃດທາງແມ່ກໍໄດ້. ໂດຍ ຄັນສົມ ຄະແນນວ່າເຂົາໄດ້ບ່ອນຢູ່ບ່ອນເຊົາ ແມ່ກໍບໍ່ໄດ້ຕິ ເພາະວ່າເຂົາມາກໍເຂົາມາເພິ່ງແມ່ ມາເພິ່ງປູ່ຍ່າເນາະ ມາເພິ່ງລູກຫຼານ ມາເພິ່ງກໍດີໃຈຢູ່ ແມ່ກໍໄດ້ ໂອ້ ກໍດີມົກດີໃຈ ເຂົາຍື່ນໃຫ້ກິນກໍໄດ້ຈະທຸກ ໂດຍ ນະ ແບ່ງປັນກັນ ຫຼານໄດ້ກໍໃຫ້ແມ່ຍ່າ ແມ່ຍ່າໄດ້ກໍໃຫ້ຫຼານເນາະ. ອີງຕາມນະ ຄັນໄດ້ ໂດຍ ໂດຍ ໃບຫຍ້າໃຫ້ເຕົ້າ ບໍ່ເຫັນຮຸ່ງກໍບໍ່ຢາກໄດ້ປານໃດເລີຍເນາະ ຂອງຄົບຂອງກິນກໍໄດ້ ໂດຍ ກໍບໍ່ອາໄສລູກອາໄສຫຼານ ອາໄສຜູ້ເຂົາຍັງໜຸ່ມເນາະ. ແມ່ນ. ເພິ່ນບໍ່ໄດ້ຂີ້ຖີ່ເຈົ້າບໍ່ນີ້ ເວົ້າຄວາມຈິງ ລູກໃພ້ຜູ້ນີ້. ກໍໄດ້ກິນຢູ່. ບາດເຂົາໄດ້ກໍເຂົາກໍໃຫ້ ເວລາບໍ່ໄດ້ສອງສາມໂຕເຂົາກໍບໍ່ໃຫ້ ເຮືອນລະປາກເຂົາກໍບໍ່ກິນເລີຍເນາະ ວ່າ. ເພິ່ນແບ່ງໃຫ້ຢູ່ບໍ່? ມີຜູ້ເອົາມາໃຫ້ຊິ ເພິ່ນເຂົາກໍໃຫ້ເຈົ້າກິນນຳຢູ່ບໍ່? ໃຫ້ຢູ່. ໂອ້ ໃຫ້ກິນຢູ່. ໂດຍ ກໍບໍ່ໄດ້ຕິລູກຕິເຕົ້າດອກ. ເຂົາກໍລູກຫຼາຍເນາະ. ແມ່ນ. ຂອງຄົບຂອງກິນລະບໍ່ຫຼາຍກໍບໍ່ຮອດປາກ ນັ້ນແຫຼະຄົນວ່າ. ໂດຍ ແຫຼະ ມັນຮອດແຕ່ປາກເຂົາ ກໍບໍ່ຕິລູກເຂົາ ມັນກໍຄົນຜູ້ດຽວ ຫາມາລ້ຽງລູກແມ່ກໍບໍ່ພໍປານໃດດອກ ວ່າຊິກິນນຳເຂົາເຈົ້າຫັ້ນນາ. ຄັນໄດ້ເພິ່ນໃຫ້ກໍກິນ ເພິ່ນບໍ່ໃຫ້ລະກໍຢ່າ. ໂອ້ ແນວນັ້ນແມ່ກໍໄດ້. ໂດຍ ກໍບໍ່ໄດ້ວ່າແນວໃດ. ເຈົ້າຈັກປີແລ້ວເຈົ້ານະ ອາຍຸ? ໂອ້ 67 ປີແລ້ວໄດ໋. ໂອ້ ໂດຍ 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 ເຮົາໄດ້ຍິນແບບນີ້ເຮົາກໍດີໃຈພີ່ນ້ອງເອີຍ. ຄັນໄດ້ຍິນແບບນີ້ແຫຼະ ມື້ນີ້ພີ່ນ້ອງເອີຍ ຄືແບບວ່າເຮົາໄດ້ຍິນທາງແມ່ຍ່າເພິ່ນເວົ້າແບບນີ້ ເຮົາກໍໂລ່ງໃຈ. ລາວບອກວ່າຫຼານນີ້ໃຫ້ມີສິດນຳກັນເບິດເລີຍ ລາວວ່າ. ຄັນຈັ່ງຊັ້ນພີ່ນ້ອງໄດ້ຍິນແບບນີ້ແຫຼະ ມື້ເຊົ້ານີ້ເຮົາກໍມາແຈ້ງຂ່າວດີເລື່ອງນ້ຳ. ບັດນີ້ເຮົາໄດ້ຍິນທາງແມ່ຍ່າເວົ້າ ເຮົາເລີຍຊິມາແຈ້ງຂ່າວດີເພີ່ມເຕີມເດ້ແມ່ຍ່າເອີຍ. ບາດນີ້ ແມ່ນ ເຈົ້າກໍດີໃຈນຳບໍ່ ລູກຊິມີນ້ຳໃຊ້ເປັນຂອງຕົວເອງ? ດີໃຈແລ້ວວ່າແມ່ກໍໄດ້ລູກໄດ້ ແລ້ວກໍຊ່ຳແມ່ໄດ້ຫັ້ນນະ. ໂດຍ ພໍໄດ້ໃຊ້ນຳເຂົາເນາະ. ແມ່ນ ແມ່ກໍມີຢູ່ ກໍຢ້ານມັນບໍ່ຂາດ ມັນຂາດເຂີນ ບາງທີເຂົາຫຼາຍກໍມາໃຊ້ນຳເຂົາກໍມີ. ເຮົາກໍບໍ່ໄດ້ຕັດພິເສດ ເຮົາກໍໄດ້ນະ. ໂດຍ ໂດຍ ເຮົາກໍບໍ່ວິດລູກ ອັນແມ່ກໍໄດ້ ສະຄົນລະນ້ຳເພິ່ງເຮືອ ເສືອເພິ່ງປ່າເນາະ. ແມ່ນ ຄືເພິ່ນວ່າຫັ້ນແຫຼະ. ແມ່ນ. ເອົ້າ ບັດນີ້ພີ່ນ້ອງເອີຍ ດຽວອັນ ມັນຊິຄ່ຳເນາະ ດຽວເຮົາຊິແຈ້ງຂ່າວດີເລີຍພີ່ນ້ອງເອີຍ. ໄດ້ຍິນອັນແມ່ຍ່າລາວເວົ້າຊີ້ ເຮົາກໍດີໃຈຫັ້ນນະ ແບບດີໃຈແທນລູກແທນຫຼານຫັ້ນນະ. ກໍເລີຍຊິມາແຈ້ງຂ່າວດີວ່າ ດຽວນີ້ເນາະ ເຮົານະມີຜູ້ໃຫຍ່ໃຈດີເພິ່ນຈາກນະຄອນຫຼວງວຽງຈັນ ເພິ່ນຝາກເງິນມາ ດຽວນີ້ນະ ນຳເຮົານະມີຢູ່ 2 ລ້ານເດີ ນຳຂ້ອຍນີ້ ເພິ່ນວ່າຊິໃຫ້ຂ້ອຍ ເຮືອນຊານເຈົ້ານີ້ແຫຼະ ເພິ່ນຊິປັບປຸງໃຫ້ໃໝ່ ແມ່ນ ໃຫ້ມັນດີຂຶ້ນກວ່າເກົ່າ. ຕອນນີ້ນະມີງົບຢູ່ 2 ລ້ານພີ່ນ້ອງເນາະ ແລະຊິມາປັບປຸງເຮືອນຊານໃຫ້ມັນດີກ່ອນເກົ່າ ໃຫ້ມີຝາ ໃຫ້ມີປະຕູ. ລູກເພິ່ນນະ ເພິ່ນຢູ່ນຳກັນນະ ມີແຕ່ແມ່ຍິງ ແລະຜູ້ໃຫຍ່ໃຈດີເພິ່ນກໍເລີຍຝາກເງິນມາກ່ອນ 2 ລ້ານ ແລະຊິປັບປຸງໃຫ້ລາວ ໃຫ້ເຮືອນດີຂຶ້ນກ່ອນເກົ່າວ່າຊັ້ນຊະ. ແຕ່ເຮົາບໍ່ຮູ້ວ່າຊິນ້ອຍຊິໃຫຍ່ສ່ຳໃດ ເຮົາກໍຍັງບໍ່ຮູ້ວ່າເພິ່ນຊິປັບປຸງແບບໃດ ເຮົາກໍຍັງບໍ່ຮູ້. ໂຕນີ້ພຽງແຕ່ມາແຈ້ງໄວ້ກ່ອນວ່າ ຕອນນີ້ມີງົບຢູ່ 2 ລ້ານເນາະ ຊິປັບປຸງເຮືອນໃຫ້ລາວ ຊິອອກມາໝວດໃດແບບໃດ ເຮົາກໍຍັງບໍ່ຮູ້ ຕ້ອງລໍຟັງວ່າທາງຜູ້ໃຫຍ່ເພິ່ນແຈ້ງມາອີກເທື່ອໜຶ່ງເດີ. ເຂົ້າໃຈຢູ່ບໍ່ແມ່ບຸນເວົ້ານີ້? ໂດຍ. ເອົາ ຄັນເຂົ້າໃຈເວົ້າເບິ່ງດູ ແມ່ບຸນເວົ້າຫຍັງກີ້ນີ້? ລອງເວົ້າເບິ່ງ ຄັນເຈົ້າເຂົ້າໃຈ ແມ່ບຸນເວົ້າແນວໃດກີ້ນີ້? ຫຶ? ເວົ້າເບິ່ງດູອີ່ຫຼ້າ. ເວົ້າໄດ້ແມ່. ເວົ້າໂລດ ບໍ່ຕ້ອງອາຍ ເວົ້າໂລດ ເວົ້າຄືເຈົ້າຢາກເວົ້າແຫຼະ. ເຈົ້າໄດ້ຍິນແມ່ບຸນເວົ້າແນວໃດກີ້ນີ້? ຮະ? ຕັ້ງໃຈຟັງ. ມີເງິນເທົ່າໃດແມ່ບຸນເວົ້າກີ້ນີ້? 2 ລ້ານ. 2 ລ້ານ ໄດ້ຊິ ແມ່ບຸນຊິເອົາມາເຮັດຫຍັງ? ມາເຮັດເຮືອນ. ບໍ່ເປັນ. ຊິ ລາວເວົ້າບໍ່ເປັນ ຮູ້ແຕ່ວ່າມີເງິນ 2 ລ້ານ ຊິມາແປງເຮືອນເຈົ້າ ມັນເກົ່າ ຊິໃຫ້ມັນດີຂຶ້ນ ເຮືອນເຈົ້າມັນເພ ແລ້ວຊິແປງໃຫ້ມັນດີກວ່າເກົ່າເດີຫຼ້າເດີ. ໂດຍ. ດີໃຈຢູ່ບໍ່? ຊິໃຫ້ເຮືອນເຈົ້າມີຝາຫັ້ນນະ ຕອນນີ້ມັນບໍ່ມີຝາ ຊິເອົາຝາມາໃສ່ໃຫ້ເຈົ້າເດີ. ໂດຍ. ແບບຄິດບໍ່ອອກນະ ເຖິງເທື່ອຢາກເວົ້າ ແຕ່ອາດຊິເວົ້າບໍ່ອອກເນາະ. ເອົາ ມີແຕ່ນົບມືຂຶ້ນຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ ທີ່ເພິ່ນຊິແປງເຮືອນໃຫ້ເຈົ້ານີ້. ເອົາ ແມ່ເວົ້າກ່ອນກໍໄດ້. ນົບມືກໍນົບ. ຂອບບຸນຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈດີທີ່ຊິມາແປງເຮືອນແປງຊານໃຫ້ຊຸມຜູ້ຂ້າ ໃຫ້ລູກໃຫ້ຄອບຄົວຜູ້ຂ້າ ໃຫ້ມີຝາເຮືອນຝາຊານດີ. ຂອບອົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ມີແຕ່ຄວາມສຸກຄວາມຈະເລີນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງເດີ ຜູ້ໃຫຍ່ໃຈດີກໍໄດ້. ຂອບອົກຂອບໃຈຫຼາຍໆ. ເງິນນະຄຳກໍໃຫ້ລ່ຳ ພໍ່ເພິ່ນຊື່ພໍ່ວິໄລສັກເດີ ພໍ່ວິໄລສັກ. ໂດຍ ບອກຊື່ເພິ່ນ ພີ່ນ້ອງ ມີເງິນຢູ່ 2 ລ້ານ ເພິ່ນຝາກມາລຽບຮ້ອຍແລ້ວ. ຂໍໃຫ້ພໍ່ໃຫຍ່ພອນວິໄລສັກໃຫ້ຢູ່ດີມີແຮງເດີ ໃຫ້ຢູ່ອັນເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ທີ່ມາອັນຄ້ຳຊູບ່າແບກຄອບຄົວຂອງຜູ້ຂ້ານີ້ ໃຫ້ອາຍຸໝັ້ນຂວັນຍືນ. ສາທຸ. ເອົາ ອີ່ຫຼ້າເວົ້າເບິ່ງດູເຈົ້າ ລູກນັ້ນຕັ້ງໃຈ ຕັ້ງໃຈຟັງ ແມ່ບຸນຊິພາເວົ້າເດີ ຟັງໃຫ້ຈື່. ແມ່ເອົາເຈາະເອົາອັນນີ້ໄດ້ແລ້ວຫວາ? ເອີຍ ນັ່ງນຳກັນນີ້ແລ້ວແມ່ຍ່າເອີຍ FC ວ່າແມ່ຍ່າໃຈດີຢູ່. ເອົາ ຟັງເດີ ແມ່ບຸນຊິພາເວົ້າເດີ. ໂດຍ. ລູກຂໍຂອບບຸນຂອບຄຸນເດີ. ລູກຂໍຂອບບຸນຂອບຄຸນເດີ. ພໍ່ວິໄລສັກ. ພໍ່ວິໄລສັກ. ໃຫ້ພໍ່ຢູ່ດີມີແຮງ. ຂໍໃຫ້ພໍ່ຢູ່ດີມີແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ຢ່າມີ. ຄວາມໄຂ້ຢ່າມີ. ຂໍໃຫ້ພໍ່ອາຍຸໝັ້ນຂວັນຍືນເດີ. ຂໍໃຫ້ພໍ່ອາຍຸໝັ້ນຂວັນຍືນເດີ. ສາທຸ. ສາທຸ. ໂດຍ ພີ່ນ້ອງເອີຍເນາະ ທາງສາວບຸນໃນນາມຕາງໜ້າຜູ້ໃຫຍ່ໃຈດີ ກໍຂໍຂອບບຸນຂອບຄຸນທາງພໍ່ວິໄລສັກຫຼາຍໆ ທີ່ວ່າ ນົບມືຂຶ້ນລູກ ທີ່ໃຫ້ລູກເປັນສະພານບຸນໃຫ້ ທີ່ມາສ້ອມແປງເຮືອນຂອງນ້ອງເພິ່ນເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກຢ່າງເນາະ. ສາທຸ ບຸນຄ້ຳນຳສູ່ເດີ ຂໍໃຫ້ເປັນເສດຖີມີມັ່ງ ນັ່ງກິນນອນທານ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ສາທຸ. ເອົ້າ ດີໃຈນຳເດີອີ່ຫຼ້າເດີ. ໂດຍ. ເອີ ນີ້ແຫຼະພີ່ນ້ອງເອີຍ ຄັນວ່າແມ່ຍ່າເພິ່ນບໍ່ຕົກລົງ ບໍ່ເວົ້າແນວນີ້ ເຮົາກໍບໍ່ຮັບໄດ໋ ເພາະວ່າຢ້ານມັນມີບັນຫາພາຍພາກໜ້າ ແມ່ຍ່າເອີຍ. ເຮົາກໍຊິເອີ້ນເຈົ້າແມ່ຍ່ານຳເຂົາ. ແມ່ນ ເອີ ແບບວ່າຄັນວ່າເຮັດໄປແລ້ວ ຢ້ານມັນມີບັນຫາພາຍພາກໜ້າວ່າ ເຈົ້າບໍ່ແມ່ນຫຼານຂ້ອຍນະ ເພິ່ນຄິດແນວນີ້ແຫຼະ ຫຼານຂ້ອຍເທົ່ານີ້ນະ. ໃນເມື່ອເຈົ້າເວົ້າແບບນີ້ແລ້ວກະ ເຮົາກໍດີໃຈ ເຮົາກໍເລີຍແຈ້ງຂ່າວດີແດ່ ເອົາໄວ້ ຊິໄວ້ມາແປງເຮືອນແປງຊານໃຫ້ລາວ ຫາກຊິເຮັດນ້ຳໃຫ້ລາວສາກ່ອນ ເຈາະນ້ຳແລ້ວໃຫ້ມີນ້ຳໃຊ້ດີສາກ່ອນເນາະ ຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍ ເລື່ອງສ້ອມແປງເຮືອນຊານເນາະ. ຖ້າວ່າເນາະ ມື້ນີ້ກະມາແຈ້ງໄປວ່າມີງົບຢູ່ 2 ລ້ານ ພີ່ນ້ອງ ຖ້າວ່າຜູ້ໃຫຍ່ໃຈດີທ່ານໃດ ເພິ່ນຢາກສົມທົບ ຢາກຊ່ວຍ ຢາກເຮັດໃຫ້ມັນດີກ່ອນເກົ່າ ຜູ້ລະເລັກລະນ້ອຍ ຊ່ອຍກັນສົມທົບມາກໍໄດ້ ພີ່ນ້ອງ. ຕອນນີ້ມີງົບຕັ້ງໄວ້ຢູ່ 2 ລ້ານເນາະ ຕອນນີ້ນະ. ຖ້າວ່າຜູ້ໃຫຍ່ມາຈາກຊ່ອງໃດທາງໃດ ມາຈາກທາງໃດ ກໍຍິນດີຕ້ອນຮັບ ຊ່ອຍກັນພີ່ນ້ອງ ໃຫ້ມັນແລ້ວ ພໍໄດ້ໃຫ້ນ້ອງເພິ່ນມີຢູ່ມີເຊົາ ໃຫ້ມີຝາມີປະຕູ ໃຫ້ໄດ້ຢູ່ແບບໃຫ້ມັນແໜ້ນມັນໜາກວ່າເກົ່າວ່າຊັ້ນຊະ. ເພາະວ່າຕອນນີ້ມັນແບບ ຄັນວ່າລົມຫົວກຸດມານີ້ເບິດເລີຍພີ່ນ້ອງເອີຍ ຕອນນີ້. ໂດຍ ຄັນວ່າລົມຫົວກຸດມານີ້ໄປເບິດເລີຍເຮືອນລາວ. ແຕ່ຕອນນີ້ນີ້ ຂ້ອຍໄປຈັບມັນກໍຊິຫຼຸດແຫຼະ ໂຕທາງຂຶ້ນນີ້. ຄືວ່າຕອນນີ້ຄອບຄົວຂອງລາວນີ້ ໄຟກໍໃຊ້ນຳແມ່ຍ່າແມ່ນບໍ່? ແມ່ນ. ນ້ຳກໍໃຊ້ນຳແມ່ຍ່າ ແຕ່ວ່ານ້ຳນີ້ຊິໄດ້ແລ້ວ ແຕ່ວ່າໄຟນີ້ຍັງອາໄສເພິ່ນຢູ່ ຄືເພິ່ນເວົ້າຫັ້ນແຫຼະ ຍັງຫາຍໃຈຮ່ວມຮູດັງຄົນອື່ນ ຫຼືວ່າຍັງດີທີ່ວ່າແມ່ຍ່າໃຈດີ. ຄືມື້ນີ້ກໍດີໃຈນຳເພິ່ນນີ້ແຫຼະ ທີ່ມີຂ່າວດີ ເຮົາກໍໄດ້ ຕອນນີ້ກໍຍັງໃຊ້ໄຟນຳແມ່ຍ່າເນາະ ຕອນນີ້ກໍໄດ້ ນ້ຳກໍຊິໄດ້ແລ້ວ ແຕ່ຍັງບໍ່ຮູ້ວ່າຊິໄດ້ເຈາະມື້ໃດ ຕ້ອງຫາລົດຫາລາງກ່ອນພີ່ນ້ອງ ມາແຈ້ງຂ່າວດີໄວ້ຊື່. ດີໃຈນຳເດີອີ່ຫຼ້າເດີ ບໍ່ດີໃຈເດ້ບໍ່? ອັນນີ້ເປັນຈັ່ງໃດຄຸນແມ່ ຄວາມຮູ້ສຶກ? ເອົ້າ ຖາມຄວາມຮູ້ສຶກ. ດີໃຈແຮງ ທີ່ໄດ້ຍິນວ່າມີ ຊິແປງເຮືອນໃຫ້ນີ້ ຊິແປງເຮືອນໃຫ້ ຊິໄດ້ນ້ຳ ດີໃຈແຮງຂະໜາດ. ດີໃຈຫຼາຍໆ ຈົນບອກບໍ່ຖືກແລ້ວ. ໂດຍ ບໍ່ຄິດບໍ່ຝັນວ່າຊິມີຜູ້ໃຈດີມາ ໂດຍ ຊ່ອຍປານນີ້. ໂດຍ ບໍ່ຄິດບໍ່ຝັນວ່າຊິມີຜູ້ໃຈດີມາຊ່ອຍປານນີ້ຈັກເທື່ອ ກໍເລີຍດີໃຈຈົນເວົ້າບໍ່ອອກແລ້ວຕອນນີ້. ເວົ້າບໍ່ອອກ. ໂດຍ. ກະເວົ້າບໍ່ອອກກໍຢ່າ ຄະແນນພະຍາຍາມຄຳຂອບຄຸນຜູ້ໃຫຍ່ເພິ່ນເນາະ. ແນວໃດມັນດີນະ ເວົ້າອອກມາໄດ້ເບິດ ແນວໃດມັນດີ ຄະແນນຢ່າດ່າເພິ່ນ. ໂດຍ. ເພິ່ນບໍ່ໄດ້ຜິດທີ່ຈະໄປດ່າ. ແມ່ນ ນັ້ນແຫຼະ ເວົ້າຫຍັງອອກໄປໄດ້ເບິດ ຄະແນນເວົ້າແນວມັນດີ. ຄັນເວົ້າແນວບໍ່ດີມັນກໍຜິດເນາະແມ່ຍ່າເນາະ. ແມ່ນ. ຄືແມ່ຍ່າລາວເວົ້ານີ້ຖືກ ບໍ່ໄດ້ລາວຊ່ອຍລູກຊ່ອຍຫຼານນີ້ ລາວມີນ້ຳໃຈ. ຄືເພິ່ນເວົ້າຫັ້ນແຫຼະ ລາວບໍ່ໄດ້ວ່າຊິມາໃຈອັນຈືດໃຈດຳນະວ່າ ແຕ່ວ່າລູກຫຼານເນາະ ສາຍເລືອດສາຍຢາງກະຊິແລ້ວ ມັນຕໍ່ໃຫຍ່ໃສ່ ບັດຜູ້ນີ້ບັດເປັນເອື້ອຍຜູ້ນັ້ນ. ກໍເລີຍຢູ່ນຳກັນ ຮັກກັນແພງກັນແດ່ອີ່ຫຼ້າເດີ. ເວົ້າແດ່ຈັກຄຳ ຄວາມຮູ້ສຶກເປັນຈັ່ງໃດ? ເອົາມາໃສ່ໃຫ້ ຮະ? ເວົ້າບໍ່ອອກ. ເອີຍ ຊ່າງວ່າເລີຍ. ອ້າວ ແມ່ຍ່າລາວຊິໄປເດ້ ຂອບໃຈເດີແມ່ຍ່າເດີ. ໂດຍ ໂດຍ ດີໃຈນຳຫຼານເນາະ ເຈົ້າກໍໄດ້ເນາະ. ດີໃຈນຳລູກນຳຫຼານນີ້ແຫຼະ ຜູ້ມີຜູ້ມາຊ່ວຍ ສຸດຊ່ວຍ. ໂດຍ ຈະວ່າ ໂດຍ ເອົາສະວິງຄຳມາສອນຂຶ້ນ. ໂອ້ ຊ້ຳເອົາສະວິງຊະຄຳມາສອນຫຼານຂຶ້ນ. ແມ່ນ ແມ່ນ ແມ່ກໍຄິດຢູ່. ໂອ້ ເປັນຫ່ວງເຂົາບໍ່? ເຫັນລູກທຸກຍາກກໍຍັງເປັນຫ່ວງຢູ່ ລູກເຕົ້າກໍໄດ້ ແມ່ບໍ່ເປັນຫ່ວງໄດ໋. ດຽວເບິ່ງຂ່າວກໍເບິ່ງບໍ່ອອກ. ມັນທຸກຍາກກະດຽວກະລໍຫາເຂົ້າລ້ຽງລູກຫັ້ນນະ ແມ່ກໍຄິດໃສ່ວ່າ ຄົນຜູ້ດຽວ ແມ່ຍິງຫາເຂົ້ານະ ມັນຊິໄດ້ສ່ຳໃດ ໄປຫາຂໍເຂົ້າຂໍກິນຫັ້ນນະ ໄປຫາຂຸດຂຽດຂຸດມັນມາລ້ຽງລູກ ເວລາບໍ່ມີໃຜມາຕົ້ມມັນໃຫ້ລູກກິນຫັ້ນນະ ເຮົາມາຄິດ ເຮົາມາລ້ຽງເບິ່ງ ນ້ຳຕາຕົກນຳເຂົາຄືກັນ ແມ່ກໍໄດ້ນະ. ເຈົ້າກໍເລີຍຄິດວ່າຊ່ຳເພິ່ນເອົາສະວິງຄຳມາຊ້ອນຂຶ້ນ. ແມ່ນ ແມ່ກໍໄດ້ຄິດໄປບໍ່ທັນແລ້ວ ແມ່ກໍໄດ້. ຊິແມ່ນເພິ່ນໃຈບຸນເນາະ ຄືເຈົ້າເວົ້າ ເຕົ້າໄດ້ກໍຊ່ຳແມ່ໄດ້ຄືກັນ ລູກໄດ້ກໍໄດ້ ແມ່ກໍບໍ່ໄດ້ວ່າແນວໃດ. ດີໃຈນຳເຂົາເນາະ ແມ່ຍ່າເນາະ. ແມ່ນ ດີໃຈ. ທາງນີ້ແມ່ຍ່າວ່າລູກໃພ້ນ້ຳຕາອອກກໍໄດ້ ແມ່ຍ່າເວົ້ານີ້. ຂ້ອຍກໍໄດ້ ລູກເຕົ້າໄດ້ກໍມີແຮງ ໃຫ້ເຂົາຢູ່ດີມີສຸກ. ຮັກເພິ່ນຫຼາຍໆເດີ ຮັກລາວຫຼາຍໆ ເຫັນບໍ່ ລາວເວົ້າ ເຈົ້າທຸກລາວກໍເບິ່ງຢູ່ ແຕ່ວ່າລາວເຮັດຫຍັງບໍ່ໄດ້ ລາວຊ່ວຍບໍ່ໄດ້ ລາວວ່າໄດ້ແຕ່ເບິ່ງແລ້ວກໍໄຫ້ນຳລູກນຳຫຼານ. ນີ້ແຫຼະເພິ່ນວ່າ ອັນນີ້ແຫຼະແມ່ເຈົ້າ ແມ່ເຈົ້າບໍ່ມີ ແຕ່ແມ່ຍ່ານີ້ເປັນແມ່ຂອງເຈົ້າແຫຼະ. ເພິ່ນເຫັນບໍ່ ເພິ່ນບໍ່ປະບໍ່ຖິ້ມ ເພິ່ນກໍເປັນຫ່ວງເປັນໃຍ ພຽງແຕ່ເພິ່ນຊ່ວຍຊ່ຳທີ່ຊ່ວຍໄດ້ເນາະ ແມ່ຍ່າເນາະ. ຄືຊິໄດ້ດິນນີ້ ລາວກໍຍັງໃຫ້ລູກຜູ້ນີ້ຄົນລະພໍ່ ກໍຍັງໃຫ້ມີສິດນຳກັນ ເຫັນບໍ່ລະ? ນີ້ແຫຼະເພິ່ນວ່າ ເຈົ້າຢ່າລືມບຸນຄຸນເພິ່ນເດີ ແມ່ຍ່ານີ້ແຫຼະ. ແມ່ນບໍ່ອີ່ຫຼ້າ ແມ່ນບໍ່? ຄືວ່າເປັນແນວໃດ ຄື ເພິ່ນເອົາສະວິງຄຳຊ້ອນເຈົ້າຂຶ້ນ ແມ່ຍ່າເຈົ້າເວົ້າ ເຈົ້າເຫັນບໍ່? ເຈົ້າຢາກເວົ້າຫຍັງກັບຍ່າບໍ່? ເວົ້າໂລດ ທີ່ແມ່ຍ່າເພິ່ນດີນຳເຮົາຫັ້ນນະ. ຢາກຂອບໃຈແມ່ຍ່າ ຢາກຂອບໃຈອີ່ແມ່ຫຼາຍໆ ໃຫ້ເຈົ້າມີນ້ຳຈິດນ້ຳໃຈກັບລູກກັບຫຼານ. ໂດຍ. ໃຫ້ເຈົ້າຢູ່ດີມີແຮງ ໃຫ້ດີຕໍ່ໄປແມ່ເອີຍ. ບຸນຄ້ຳນຳຊູເຈົ້າ ເຮົາກໍນັບຖືຄືເກົ່າ ເຮົາບໍ່ເຄີຍປະໝາດເຈົ້າຈັກເທື່ອ ເຮົາກໍນັບຖືເປັນແມ່ເປັນພໍ່ສະເໝີມາ ແຕ່ທີ່ຜ່ານມາເຮົາກໍນັບຖືຕະຫຼອດ ເຮົາບໍ່ເຄີຍລຳອຽງລຳຫຍັງ ແມ່ໄດ້ ເຮົາກໍສ່ຳເຮົາໄດ້ຜູ້ໜຶ່ງ ເຮົາກໍບໍ່ເຄີຍຖືໂທດໂກດເຄືອງອີ່ຫຍັງ ເຮົາກໍນັບຖືຄືເກົ່າ ເຖິງຜົວບໍ່ຢູ່ນຳ ເຮົາກໍຍັງຮັກແພງເຈົ້າຄືເປັນແມ່ເຮົາຄືເກົ່າແມ່. ໂດຍ ເອົາເບິ່ງກັນແຍງກັນເດີ. ໂອ້ຍ ລາວແບບດີໃຈນະພີ່ນ້ອງ ແມ່ຍ່າດີນຳ. ເອົາ ໄຫ້ອອກມາໃຫ້ມັນເບິດ ໃຫ້ມັນອອກມາມັນເບິດຄວາມທີ່ວ່າເຮົາອັດອັ້ນ. ແມ່ຍ່າອົດບໍ່ໄດ້ເດ້ ແມ່ຍ່າກໍໄປເດ້ ຜູ້ລູກໃພ້ໄຫ້. ເອົາ ດີ ຂອບໃຈເດີແມ່ຍ່າເດີ ທີ່ເບິ່ງແຍງລູກຫຼານ ມີຫຍັງເຮົາກະຊິເອີ້ນໃສ່ເຈົ້າຫັ້ນແຫຼະ. ເອົ້າ ສູ້ໆ ບາດນີ້ແມ່ຍ່າເພິ່ນກໍໃຫ້ກຳລັງໃຈ ຜູ້ໃຫຍ່ໃຈດີເພິ່ນກໍຍື່ນມືເຂົ້າມາຊ່ອຍ. ທັງທີ່ລູກຜົວເຮົາບໍ່ຢູ່ນຳ ແມ່ຍ່າເພິ່ນກໍຍັງບໍ່ປະບໍ່ຖິ້ມເຮົາເດີ. ໂດຍ. ໃຫ້ຮັກເພິ່ນ ມີຫຍັງກໍໃຫ້ແບ່ງປັນເພິ່ນ ບໍ່ແມ່ນວ່າເພິ່ນເອົາມາໃຫ້ເຮົາແລ້ວ ຄົນທີ່ຢູ່ໃກ້ເຮົານີ້ລະ ທີ່ເພິ່ນຊິຊ່ວຍເຮົາໄດ້ໃນຕໍ່ໄປເດີ. ຄັນເຮົາດີນຳເພິ່ນ ເພິ່ນກໍດີນຳເຮົາ. ໂດຍ. ຄັນເຮົາບໍ່ດີນຳເພິ່ນ ເພິ່ນກໍບໍ່ດີນຳເຮົາ ເລື່ອງຄົນ. ຜູ້ນີ້ຄືກັນເດີອີ່ຫຼ້າເດີ ໃຫ້ຮັກແມ່ຍ່າເດີ ຮັກແມ່ພ້ອມເດີ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍມື້ນີ້ທາງສາວບຸນກໍດີໃຈນຳ ທັງແມ່ຍ່າທັງລູກໃພ້. ນີ້ອີ່ຫຼ້າເຈົ້າເບິ່ງນີ້ ກັ້ນໄຫ້ບໍ່ໄຫ້ໂລດ ບໍ່ຕ້ອງກັ້ນນ້ຳຕາເກີ້ງເດືອນໆຢູ່. ບໍ່ ອີ່ຫຼ້າເປັນຫຍັງ? ໂອ້ຍ ກັ້ນໄຫ້ ເອົາກອດເອົາລູກສາວນີ້ ແມ່ໄຫ້. ໂອ້ຍ ເອົາ ກັ້ນໄຫ້ພີ່ນ້ອງ ນ້ຳຕາເກີ້ມໜ່ວຍ. ນ້ຳຕາແຫ່ງຄວາມດີໃຈພີ່ນ້ອງ. ແມ່ຍ່າກະ ດາວນ້ອງເພິ່ນເວົ້າບໍ່ອອກ ທັງທີ່ບາງຊິແມ່ບຸນຊິຖາມ ທີ່ເຈົ້າໄຫ້ ເຈົ້າຄິດວ່າແມ່ຍ່ານີ້ ທັງທີ່ເຮົາບໍ່ແມ່ນຫຼານແທ້ໆ ເພິ່ນຍັງດີບໍ່ອີ່ຫຼ້າ? ເຈົ້າຄິດແນວນີ້ບໍ່? ລາວເວົ້າບໍ່ໄດ້ພີ່ນ້ອງ ທັງທີ່ເຮົາບໍ່ແມ່ນລູກຂອງລູກເພິ່ນ ເພິ່ນຍັງດີນຳເຮົາ ແມ່ນບໍ່ລະ? ໂດຍ. ເອົາ ເຈົ້າກໍເປັນຄົນດີເດີຫຼ້າເດີ. ໃຫ້ຮັກລາວ ມີຫຍັງໃຫ້ເຈົ້າ ໃຫ້ລາວກິນເດີ. ແມ່ຍ່າເພິ່ນດີນຳເຮົາ ເຮົາກໍດີນຳເພິ່ນ. ພີ່ນ້ອງເອີຍ ເພິ່ນ ເອົ້າ ອົດໄຫ້ບໍ່ໄດ້ ແລ້ວກໍນ້ຳຕາຍ້ອຍຍ່າງໆ. ອົດໄຫ້ນ້ຳຕາກໍອົມໜ່ວຍຢູ່. ໂອ້ຍ ຢາກໄຫ້ກໍໄຫ້ໂລດ ອີຫຼ້າ ປົດປ່ອຍອອກ. ນັບແຕ່ນີ້ຕໍ່ໄປ ຂໍໃຫ້ມີແຕ່ແນວດີໆເຂົ້າມາໃນຊີວິດເດີ ບັດນີ້ເດີ. ບໍ່ໃຫ້ອົດ ບໍ່ໃຫ້ຫິວ ອີຫຼ້າ ບັດນີ້ໃຫ້ໄດ້ກິນອີ່ມນອນອຸ່ນ. ຜ້າຫົ່ມກໍມີ ຄວາມກິນກໍມີ ເຈົ້າຢາກກໍໃຫ້ເຈົ້າກິນໂລດ ສິ່ງທີ່ເພິ່ນເອົາມາໃຫ້ເຈົ້າເດີຫຼ້າເດີ. ໂດຍ ເຈົ້າບໍ່ຕ້ອງຄິດຫຍັງ ບັດນີ້ເຈົ້າຢາກໃຫ້ເຈົ້າກິນ ບໍ່ຕ້ອງອົດຄືແຕ່ກີ້. ເຂົ້າກໍມີສາມກະສອບ ກິນໃຫ້ມັນຍິ່ງອ້ວນນີ້ ເບິ່ງນີ້ແຮງຈ່ອຍເດີ. ຖືວ່າເຈົ້າໂຊກດີແລ້ວອີຫຼ້າ ມີແມ່ຍ່າທີ່ໃຈດີ ແລ້ວກໍມີຜູ້ໃຈດີຍື່ນມືເຂົ້າມາຊ່ວຍເດີຫຼ້າເດີ. ໃຫ້ເປັນເດັກດີ ບໍ່ໃຫ້ເປັນເດັກເກເລ. ສິ່ງໃດມັນບໍ່ດີຢ່າເຮັດ ແນວໃດພໍ່ແມ່ເຮົາຊິບໍ່ສຳບາຍໃຈເດີ. ເປັນລູກທີ່ດີຂອງແມ່ ແມ່ກໍດູສູ້ຈົນຈ່ອຍແລ້ວກໍໄດ້. ເອົ້າ ດີໃຈນຳ ມີແຕ່ຂ່າວດີ ມີແຕ່ແນວດີໆເຂົ້າມາ. ມີແຕ່ຄິດຫາຊິເອົານ້ຳໃສມາເຈາະບາດນີ້. ໂຍຈະນາ ໄຫວບໍ່? ຫາບຄຸມາກິນນີ້ກໍເຊໄດ້ ໄຫວບໍ່ ຫາບນ້ຳນີ້? ເອີຍ ຍິ້ມທັງນ້ຳຕາເລີຍພີ່ນ້ອງເອີຍ ນະ. ຊິໄດ້ນ້ຳແລ້ວ ແຮງຊິຕັກນ້ຳມາແຕ່ໃສບາດນີ້. ເອົ້າ ພີ່ນ້ອງເອີຍ ຄລິບນີ້ສະບຸນກໍຊິຂໍໂຕລາວາຈາໄປກ່ອນ ມື້ໜ້າພຸ້ນແຫຼະຊິມາໃໝ່. ດີໃຈນຳເພິ່ນເຮົາກໍໄດ້ເນາະ ໂອ້ຍ ທີ່ມີຜູ້ໃຫຍ່ເມດຕາສົງສານເນາະ. ເອົ້າ ມື້ນີ້ອຳລາພາຈາກພີ່ນ້ອງ ໄປກ່ອນ ມື້ໜ້າຊິມາໃໝ່. ສຳບາຍດີອີຫຼ້າ. ສະບາຍດີ ສຳບາຍດີ.